ສີ ສວຍ ສວຍ ຈານ ສວຍ. ວິນ ວິນ ວິນ. ຄິດວ່າມັນກໍມີໂອກາດເນາະ ທີ່ວ່າຈະຂ້າມໄຮໂຕນີ້ນີ້ຂຶ້ນໄປໄດ້ນະ ເພາະວ່າຕອນນີ້ເປັນຂາຂຶ້ນເນາະ. ດຽວນີ້ຊິຂໍຕາມຊື້ອີກບາດໜຶ່ງເດີ ອ້າຍຫຼຽງ. ດຽວອໍເດີນີ້ຂໍຜ່ານກ່ອນ. ໂອເຄ ຜ່ານໄປ. ແຕ່ວ່າມັນ ຂຶ້ນໄດ້ບໍ່ ຂຶ້ນໄດ້. ມັນຂ້າມໄຮນີ້ໄປປຶບເນາະ ມັນກໍຂຶ້ນໄປປະມານນີ້ ແລ້ວມັນກໍຈະລົງມາອີກຄັ້ງໜຶ່ງ ແລ້ວກໍຂຶ້ນໄປຕໍ່. ສີ ສວຍ ສວຍ ຈານ ສວຍ. ວິນ ວິນ ວິນ. ກຳໄລຫຼາຍ ທຸກຄົນໄດ້ກຳໄລເທົ່າໃດມື້ນີ້? ຮອບນີ້ໄດ້ເທົ່າໃດລະ? ເພາະວ່າຕອນທ້າຍນີ້ເຮົາວິນມາຫ້າອໍເດີຕິດເນາະ ສອງ ສີ່ ຫ້າ. ຕອນທ້າຍຍັງເຂົ້າມາບໍ່ທັນ ເຕີມຫຼຽນຢູ່. ເຕີມຫຼຽນຢູ່ຫວາ. ທາງນີ້ກຳໄລຮອບນີ້ແມ່ນເທົ່າໃດ? 45 ລົບ 9 ເນາະ ເອີ້ນວ່າກຳໄລຮອບນີ້ນີ້ 45 ລົບ 9 ກໍກຳໄລຢູ່ປະມານ 36 ເນາະ. ນ້ອງກຳໄລ 7 ຫຼຽນ. ເດ້ ແບບກຳໄລ ເດີນນ້ອຍໆ. ແມ່ນໆ. ແບບບໍ່ເດີນຫຼາຍ. ເດີນຕາມງົບຂອງເຮົາເນາະ ເຮົາຕົວຢ່າງງົບ 10 ງົບ 20 ເຮົາກໍເດີນໄມ້ລະ 1 ຫຼຽນເນາະ 1 ຫຼຽນປາຍ ປະມານນັ້ນໄປເນາະ. ຄືນີ້ຄືກັນເນາະ ຕອນທີ່ວ່າຕົນເອງມີງົບນ້ອຍ ກໍຕົວຢ່າງງົບ 10 ງົບ 20 30 ຫຍັງ ກໍເດີນໄມ້ລະ 1 ຫຼຽນ 2 ຫຼຽນ ຄືທຸກຄົນເທຣດນີ້ແຫຼະ. ພໍເຮົາມີງົບຫຼາຍໜ້ອຍໜຶ່ງ ເຮົາກໍສາມາດເດີນໄມ້ໃຫຍ່ໄດ້ເນາະ ແຕ່ວ່າໃຫຍ່ກໍບໍ່ຕ້ອງໃຫຍ່ເກີນງົບຫັ້ນນະເນາະ. ຕົວຢ່າງງົບ 200 ກໍເດີນຈັກ 3 ຫຼຽນ 5 ຫຼຽນຕໍ່ຮອບຕໍ່ໄມ້ ມັນກໍເປັນຈຳນວນທີ່ວ່າຫຼາຍແລ້ວແຫຼະ. ທຸກຄົນສະຫຼຸບເບິ່ງ ບວກລົບກັນເທົ່າໃດຮອບນີ້? ເພາະວ່າທ້າຍໆເຮົານີ້ບວກມາຫຼາຍເດ້. ງາມໆເດ້ມື້ນີ້ ພາດກໍພາດລົວໆເນາະ ວິນກໍວິນລົວໆຢູ່. ທາງນີ້ໄປຕາມຂາຍລະ ໜ້າໂລ່ງເບິດ. ຕາມຂາຍ ຕາມຂາຍລົບສາມຕາຕິດ. ກຳໄລ ໂອ້ ມັນສະຫຼັບ ເກືອບບໍ່ແຕກ ຕອນແກ້ ຕອນແພ້ຕໍ່ເນື່ອງ ໄປຕາມຕອນຕໍ່ເນື່ອງນີ້ ໂອ້ ເສຍ 5 ຫຼຽນຫວາ. ແມ່ນໆ. ເກືອບເນາະ ຄັນວ່າພາດອີກນີ້ແນ່ນອນ ຫົວແຕກແນ່ນອນ. ເສຍຫ້າ ໂອ້ ບວກ 3.8 ບວກ 10 ເກັ່ງຫຼາຍ ເກັ່ງຫຼາຍ ຖືວ່າບວກຫຼາຍເນາະ. ຄັນວ່າໃຜທີ່ວ່າ ຜູ້ທີ່ວ່າງົບນ້ອຍເນາະ ຕົວຢ່າງງົບ 5 ຫຼຽນ 10 ຫຼຽນນີ້ ຄັນວ່າເຈົ້າໄປໄມ້ໃຫຍ່ເນາະ ໄປໄມ້ໃຫຍ່ໃນຊ່ວງທີ່ວ່າຂ້ອຍພາດນີ້ນະ ເຈົ້າຈະເສຍແນ່ນອນເນາະ. ໃຈເກືອບວາຍແຕ່ກັບມາໄດ້. ໂອເຄ ເກືອບເນາະ ເກືອບຄືກັນເນາະ. ຄັນບໍ່ຄູນກໍຄິດວ່າໜ້າຈະບໍ່ກຳໄລຮອບນີ້ ມີແຕ່ວ່າເຮົາໄປໄມ້ຄູນໄປ. ໂອເຄ ໝົດເທົ່ານີ້ແລ້ວບໍ່ ຄົນບວກ? ໄປຕໍ່ບໍ່ ຫຼືວ່າຊິເຊົາ? ສຶກສາບວກແປດ ໂອເຄ ເກັ່ງຫຼາຍ. ເອີ້ນວ່າບວກຫຼາຍເນາະມື້ນີ້ເນາະ ຖືວ່າມີຄົນບວກຫຼາຍ ເພາະວ່າເຮົາພາດ ເຮົາກໍບໍ່ໄດ້ພາດຫຼາຍ. ອັດຕາຊະນະເຮົາ ວິນເຣດເຮົາສູງຢູ່ມື້ນີ້ 71 75 ເປີເຊັນເນາະ.